ໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບລາວ, ຫວຽດນາມ, ກຳປູເຈຍ ປະຈຳປີ 2025 ທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວເປັນເຈົ້າພາບ, ໂດຍປະຕິບັດຕາມແຜນການຄະນະຮັບຜິດຊອບກອບກູ້ໄພພິບັດຮ່ວມສາມກອງທັບ ໄດ້ນຳກຳລັງທຸກພາກສ່ວນເຂົ້າຍຶດ ແລະ ກໍ່ສ້າງສະໜາມ, ພ້ອມກັນສຸມໃສ່ຝຶກຊ້ອມຕາມແຜນການຢ່າງຕັ້ງໜ້າ. ຄະນະຊີ້ນຳໄດ້ເອົາໃຈໃສ່ຢ່າງໃກ້ຊິດ, ຕິດຕາມ ແລະ ປຶກສາຫາລືແລກປ່ຽນບົດຮຽນ, ປະສານງານກັບຄະນະຊີ້ນຳຂອງກອງທັບເພື່ອນ ກ່ຽວກັບແຜນການເຄື່ອນໄຫວຫັດແອບໃນແຕ່ລະວັນ, ເພື່ອພ້ອມກັນເຄື່ອນໄຫວຫັດແອບສຳເລັດຕາມແຜນການທີ່ວາງໄວ້ ແລະ ມີຄວາມສະຫງົບປອດໄພ, ມີຜົນສຳເລັດຢ່າງຈົບງາມ. ໃນການຝຶກຊ້ອມກອບກູ້ໄພພິບັດຮ່ວມສາມກອງທັບ ກໍຖືວ່າພວກເຮົາໄດ້ເລີ່ມກະກຽມນັບແຕ່ເດືອນ 5 ຫາເດືອນ 7 ຖືວ່າພວກເຮົາໄດ້ຈັດຕັ້ງກອງປະຊຸມຮ່ວມສາມກອງທັບ, ທັງກອງປະຊຸມທາງໄກ ແລະ ກອງປະຊຸມຮ່ວມລົງກວດສະໜາມຕົວຈິງ. ມາຮອດເດືອນ 8 ຖືວ່າພວກເຮົາໄດ້ສຳເລັດໃນການຝຶກຊ້ອມຝ່າຍດຽວ ເພື່ອກະກຽມໃຫ້ແກ່ການຝຶກຊ້ອມສາມກອງທັບ. ມາຮອດວັນທີ 6 ຖືວ່າພວກເຮົາໄດ້ເປີດເປັນທາງການ. ມາຮອດວັນທີ 7 ຖືວ່າພວກເຮົາໄດ້ແອບທາງດ້ານທິດສະດີຂອງແຕ່ລະໜ່ວຍ, ແຕ່ລະຄຸງ, ຫັດແອບຊ້າ, ເລີ່ມຫັດແອບໄວ ແລ້ວກໍຈັບເວລາ. ມາຮອດວັນທີ 10 ຖືວ່າພວກເຮົາກໍໄດ້ຫັດແອບລວບລວມທົດລອງຄັ້ງທີ 1 ໃຫ້ຂັ້ນເທິງສັງເກດການ. ສະເພາະກຳລັງທີ່ເຂົ້າຮ່ວມນີ້, ກຳລັງຫຼັກລະແມ່ນກຳລັງຂອງເສນາຮັກກັບກຳລັງຊ່າງແສງ. ໃນນັ້ນກໍມີທະຫານອາກາດເຂົ້າຮ່ວມ, ກໍມີທັງໂດຣນ ເພື່ອຫັດແອບຕາມແຕ່ລະກໍລະນີທີ່ພວກເຮົາໄດ້ຄາດກະໄວ້ຕາມການກຳນົດ. ໃນການຫັດແອບນີ້ກໍມີສອງກໍລະນີໃຫຍ່, ອັນໜຶ່ງລະແມ່ນຫັດແອບທາງນ້ຳ ກໍຖືວ່າມີສີ່ກໍລະນີຫັດແອບ, ທາງບົກກໍຖືວ່າມີສີ່ກໍລະນີຫັດແອບ. ຜ່ານການຝຶກຊ້ອມຮ່ວມລະຫວ່າງສາມກອງທັບນີ້ ກໍຖືວ່າພວກເຮົາໄດ້ຈັດຕັ້ງກອງປະຊຸມ ຖອດຖອນບົດຮຽນແຕ່ລະມື້ ເພື່ອປະສານງານເອກະພາບທາງດ້ານເນື້ອໃນບາດກ້າວໃນການຫັດແອບ ເພື່ອໃຫ້ມັນໄປຕາມລຳດັບບາດກ້າວທີ່ກອງທັບປະຊາຊົນລາວໄດ້ຄາດກະ. ຄາດກະຮອດວັນທີ 15 ເດືອນ 10 2025 ຈະຫັດແອບລວບລວມໃຫ້ຂັ້ນເທິງ ໃຫ້ສາມລັດຖະມົນຕີສັງເກດການໃຫ້ສຳເລັດໃນວັນທີ 15.